ບ່າວເຈັບ ບ່າວເມກ ໂດຍ ມາດົນແລ້ວບໍ່? ໂດຍ ແຕ່ເຊົ້າ ແຕ່ເຊົ້າແລ້ວ ໂດຍ ແຕ່ວ່າຖ້ານ້ອງເພິ່ນມາແຕ່ໂຮງຮຽນແດ່ ໂອ້ ວັນຈັນເນາະມື້ນີ້ ວັນຈັນ ເພາະວ່າຢາກໃຫ້ນ້ອງເພິ່ນຂອບອົກຂອບໃຈຜູ້ໃຫຍ່ແດ່ ໂດຍ ເພາະວ່າເຮົາຖ້າແຕ່ເຊົ້າ ທຳອິດວ່າເຂົາເຈົ້າເອົາເສັ້ນ ໄມ້ເສັ້ນ ແລ້ວກໍເສົາມາ ແລ້ວກໍຕອນແລງນີ້ເຮົາກໍຖ້າຕົວນີ້ ເຮົາກໍເລີຍບໍ່ໄດ້ໄປໃສ ຕີນເສົານີ້ກຳລັງມາບໍ່? ແມ່ນ ອໍ ສະບາຍດີເດີ ໂດຍ ສະບາຍດີ ໄດ້ຍິນຢູ່ບໍ່? ສະບາຍດີເດີ ທາງນັ້ນເດີ ໂອ້ ຄົບໜ້າຄົບຕາເດີ ສະບາຍດີເດີ ສະບາຍດີເດີ ໂອ້ ເກີບຄູ່ເດ້ ແຫຼະ ມາເປັນເດ້ ມີແຕ່ ກັບ ມື້ອື່ນເດີ ມາເປັນໃຫ້ແດ່ ແຕ່ເຊົ້າອີກຫຍັງ ໂດຍ ໂດຍ ໂອເຄ ເຮົາບໍ່ທັນ ໂດຍ ໄປວຽກຕໍ່ ເຈົ້າກໍມາ ມາແຕ່ເຊົ້າ ຊອຍ ເອົາລະພີ່ນ້ອງເອີຍ ເກົ້າເສົາ ເຄື່ອງໄມ້ຂອງນ້ອງເພິ່ນກະດີເດີນ້ອງ ສະບາຍດີ ໂດຍ ໂດຍ ໃສ່ເບິ່ງໄມ້ນີ້ ເທົ່າ ນ້ອງ ເວລານ້ອງດັງໄຟນັ້ນ ຄວັນບໍ່ຢູ່ເຮືອນ? ຮະ? ມັນຄວັນ ຄວັນບໍ່? ໂດຍ ໂອ້ ພີ່ນ້ອງ ແຕ່ບ່າວກໍຊິມາບອກຈັ່ງຊັ້ນເດີ ໂດຍ ແຕ່ມື້ອື່ນເນາະ ໂດຍ ມີແຕ່ໜຶ້ງແຕ່ເຂົ້າຫັ້ນແຫຼະໄປ ໂດຍ ມີແຕ່ເອົາເຂົ້າໄປ ແລ້ວກະມີແຕ່ກັບປຶ້ມເດີ ໂດຍ ມີບໍ່ປຶ້ມ? ບໍ່ ບໍ່ມີ ມີແຕ່ຊິບອກເທົ່ານັ້ນ. ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາທີ່ບ້ານກັນດອນ ມາທີ່ເຮືອນນ້ອງພິນ ແລ້ວກໍນ້ອງຊະ ກໍບໍ່ຈັກ ດຽວຊິຖາມໃໝ່ເນາະ. ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ມື້ນີ້ກໍມາເຈີທີມງານ ວ່າທາງອ້າຍບ່າວອານົງ ບ່າວເຈັບ ບ່າວເມກເນາະ ທີ່ເພິ່ນເຂົ້າມາກ່ອນພີ່ນ້ອງເອີຍ. ໄປ ດຽວເຮົາຊິໄປທັກທາຍເພິ່ນເລີຍເນາະ. ໂອເຄເນາະ ເຂົ້າໄປທັກທາຍທີມງານຫັ້ນເລີຍເນາະ. ສະບາຍດີເດີ ບ່າວເຈັບ ບ່າວເມກ ໂດຍ ມາດົນແລ້ວບໍ່? ໂດຍ ແຕ່ເຊົ້າ ແຕ່ເຊົ້າແລ້ວ ໂດຍ ແຕ່ວ່າຖ້ານ້ອງເພິ່ນມາແຕ່ໂຮງຮຽນແດ່ ໂອ້ ວັນຈັນເນາະມື້ນີ້ ວັນຈັນ ເພາະວ່າຢາກໃຫ້ນ້ອງເພິ່ນຂອບອົກຂອບໃຈຜູ້ໃຫຍ່ແດ່ ໂດຍ ເພາະວ່າເຮົາຖ້າແຕ່ເຊົ້າ ທຳອິດວ່າເຂົາເຈົ້າເອົາເສັ້ນ ໄມ້ເສັ້ນ ແລ້ວກໍເສົາມາ ແລ້ວກໍຕອນແລງນີ້ເຮົາກໍຖ້າຕົວນີ້ ເຮົາກໍເລີຍບໍ່ໄດ້ໄປໃສ ຕີນເສົານີ້ກຳລັງມາບໍ່? ແມ່ນ ອໍ ເຮົາກໍເລີຍຖ້ານະ ຄັນບໍ່ກໍໄດ້ກັບແຕ່ດົນນະ ວ່າຖ້ານ້ອງເພິ່ນ ກໍບໍ່ແມ່ນ ນ້ອງບໍ່ແມ່ນປະເດັນນະ ປະເດັນກໍຄື ຕີນເສົາ ຕີນເສົາ ຕີນເສົາຫາກໍມາຮອດບໍ່ນີ້ຊະ ໂດຍ ອໍ ຫວ່າງຕອນເພນນີ້ແຫຼະ ຕອນເພນເນາະ ບ່າຍ 4 2 ໂມງ ຕອນນີ້ກໍ 4 ໂມງແລ້ວ ນີ້ຊິກັບແລ້ວບໍ່? ແມ່ນ ຊິພຸ້ນແຫຼະ ລົງທົ່ງຫວາຍ ໄປທົ່ງຫວາຍ ໂດຍ ໂອ້ ວຽກຫຼາຍ ນ້ອງອັບດຸນກໍບໍ່ທັນໄດ້ໄປ ບໍ່ທັນ ຫຼາຍແຮງ ນ້ອງອັບດຸນ ຢູ່ໃສນ້ອງອັບດຸນ? ດັງສຸດເລີຍ ໃນເຟສບຸກ 6 ລ້ານປາຍ 7 ລ້ານ ໃນຕິກຕັອກເຮົາກໍ 2 ລ້ານ 2 ລ້ານປາຍ ນ້ອງຫັ້ນໃດ? ອັບດຸນ ໂອ້ ຕຳແຈ່ວນັ້ນນະ ຄົກແຕກ ແລ້ວກໍໄຫ້ ໂອ້ ບ້ານຕາກຽວ ຕາກຽວນະ ເອົາລົງໃນເຟສກໍ 7 ລ້ານ 6 ລ້ານນະ ລ້ານປາຍ ເຂົ້າທາງໜອງບົວໄຊກໍໄດ້ຕິເນາະ ຕາກຽວນີ້ ໄດ້ ໄດ້ ສະບາຍດີເດີ ໂດຍ ສະບາຍດີ ໄດ້ຍິນຢູ່ບໍ່? ສະບາຍດີເດີ ທາງນັ້ນເດີ ໂອ້ ຄົບໜ້າຄົບຕາເດີ ສະບາຍດີເດີ ສະບາຍດີເດີ ໂອ້ ເກີບຄູ່ເດ້ ແຫຼະ ມາເປັນເດ້ ມີແຕ່ ກັບ ມື້ອື່ນເດີ ມາເປັນໃຫ້ແດ່ ແຕ່ເຊົ້າອີກຫຍັງ ໂດຍ ໂດຍ ໂອເຄ ເຮົາບໍ່ທັນ ໂດຍ ໄປວຽກຕໍ່ ເຈົ້າກໍມາ ມາແຕ່ເຊົ້າ ຊອຍ ວ່າມື້ອື່ນກໍມີວຽກນະນະ ເພາະວ່າຊິເຂົ້າມາເອົານ້ອງເພິ່ນບໍ່ ວ່າພາໄປວັດນະ ນ້ອງພິນນະ ຖ້າຄາວຽກກໍບໍ່ເປັນຫຍັງ ແຕ່ຖ້າບໍ່ຄານະ ຕົວຢ່າງວ່າທີມງານເຮົາບໍ່ ກໍເຂົ້າມານີ້ນີ້ແຫຼະ ກໍເຂົ້າມານີ້ນີ້ແຫຼະ ເອົານ້ອງພິນໄປວັດບໍ່? ໂດຍ ໂອ້ ເພາະວ່າທາງຜູ້ໃຫຍ່ເພິ່ນຢາກໃຫ້ເຮັດ ພາເຂົ້າໃຫ້ທາງພໍ່ນ້ອງເພິ່ນນັ້ນນະ. ດີແລ້ວ ດີ ດີ ກໍເລີຍວ່າມື້ອື່ນ ເພາະວ່າເຄື່ອງນີ້ ໂດຍ ເຄື່ອງກໍຊື້ຄົບແລ້ວນະ ເຫັນແຕ່ ໂດຍ ທາງຜູ້ໃຫຍ່ບ່າວສາຍເພິ່ນແຫຼະ. ນີ້ແຫຼະ ຊ່ອຍໆກັນນີ້ແຫຼະ ອັບເດດນີ້ແຫຼະ. ໂດຍ ໂດຍ ໄດ້ບຸນນຳກັນ. ໂດຍ ເພາະມັນກະຢູ່ນີ້ກະມີສອງເນາະ ພໍດີ ເຮົາກະມີຫຼາຍຢູ່ໃນກະ ແຕ່ບໍ່ທັນເຂົ້າໄປ. ທັນເຂົ້າບໍ່? ເອີ ຢູ່ນີ້ກ່ອນ ໃຫ້ມັນແລ້ວນີ້ກ່ອນ. ໂດຍ ໄປຕາມສະເຕັບ ສະເຕັບ. ເປັນ ໄປ ໂດຍ ຊິອອກເມືອເລີຍບໍ່ນີ້? ໂດຍ ມີແຕ່ ນັ້ນແຫຼະ ໂຊກດີເດີ. ໂດຍ ໂດຍ ໄປດີ. ດຽວຊິເຂົ້າໄປຫານ້ອງເພິ່ນ. ໂດຍ ມາມື້ນັ້ນວ່າຊິອັບເດດນ້ອງຊະ ຂ້ອຍລືມລະ ນ້ອງສັງຕົວນີ້ ນ້ອງຈັນທະນາ. ຈັນທະນາ ນ້ອງຈັນທະນານີ້. ເອີ ນ້ອງພິນ ກໍເລີຍບໍ່ໄດ້ຊ້ຳ ບໍ່ໄດ້ອັບເດດຊ້ຳມື້ນັ້ນກໍ ຄັ້ງແລກນີ້ ຄັ້ງແລກບໍ່? ໂດຍ ມາເດ້ ຕ້ອງມາຕະຫຼອດເດ້ ຕອນນີ້ ວ່າເຊົາເທີະມາເດດ ເພາະວ່າທາງ ຮູ້ແລ້ວ ທາງເຮົາ ເຮົາອອກສາເດ້. ໂດຍ ເຈົ້າຢູ່ໃກ້ເທົ່າໃດ 3 ຫຼັກນະ 3 ຫຼັກ 4 ຫຼັກ 3 ຫຼັກ 4 ຫຼັກ. ເຈົ້າກໍມາ ເວລາເຂົາເຮັດອີ່ຫຍັງ ຖ້າວ່າມີງົບ ຖ້າມີວຽກມີງານກໍຊິເຂົ້າມາຊ່ອຍນ້ອງເພິ່ນຢູ່. ຊ່ອຍກັນ ພໍໄດ້ຈັບຊ່ອຍສ້າງຫັ້ນນະ. ໂດຍ ກໍເປັນວ່າຊ່ອຍສ້າງໄດ້ຢູ່. ນີ້ຊິໄປທົ່ງວາຍພຸ້ນເລີຍບໍ່? ໂດຍ ໂດຍ. ອໍ ມີແຕ່ຈັ່ງຊັ້ນແຫຼະ. ໂດຍ ໂດຍ ໂອເຄ ຂອບໃຈຫຼາຍໆ. ໂດຍ ນ້ອງເພິ່ນຢູ່ໃສເດເນາະ? ໂອເຄ ພີ່ນ້ອງ ໄປຫານ້ອງຈັນທະນາເພິ່ນກ່ອນ. ໄດ້ຕີນເສົາແລ້ວພີ່ນ້ອງເອີຍ ເກົ້າເສົາ. ເຄື່ອງໄມ້ຂອງນ້ອງເພິ່ນກະ ໄມ້ເສັ້ນກະຄົບໝົດແລ້ວ ມີແຕ່ລໍຖ້າແຕ່ຊິຕັ້ງພີ່ນ້ອງເອີຍ. ນີ້ ໄປພີ່ນ້ອງ ໂທ້ ນີ້ເຮືອນເກົ່ານ້ອງເພິ່ນພີ່ນ້ອງເອີຍ. ນີ້ ເຂົ້າມາສຳຫຼວດເບິ່ງລະ ເຮືອນເກົ່ານ້ອງ ຕ່ຳ ຈຳດິນແດ່. ໂອ້ ທາງຫຼັງແມ່ນ້ອງເພິ່ນເຮັດສວນຜັກພີ່ນ້ອງເອີຍ. ໄປ ມີແຕ່ໄປຫານ້ອງເພິ່ນ. ໄມ້ແປ້ນ ໂອ້ ໄດ້ໝົດລະ. ເຂົ້າໄປຫານ້ອງເພິ່ນກ່ອນ. ໂຕ ສະບາຍດີເດີນ້ອງ. ສະບາຍດີ. ໂດຍ ໂດຍ ໃສ່ເບິ່ງໄມ້ນີ້ ເທົ່າ ມາແຕ່ໃສນີ້? ຂີ່ລົດ. ໂດຍ ໂດຍ ນ້ອງຮຽນ ປ.ຫຍັງ? ປ.4 ຮະ? ປ.4 ປ.4 ໂດຍ ໂອ້ ເກັ່ງເນາະ. ຈັກປີລະອາຍຸຮຽນ ປ.4 ນີ້? 11. 11 ປີແລ້ວ. ໂດຍ 11 ປີ ຮຽນ ປ.4 ແລ້ວພີ່ນ້ອງເອີຍ. ເສັງລະບໍ່? ໂດຍ. ມື້ໃດ ມື້ນີ້ບໍ່ເສັງ? ໂດຍ. ຈັກມື້ເຂົາເສັງ ນ້ອງເສັງ? ສາມມື້. ສາມມື້. ໂດຍ. ອໍ ຍັງສອງມື້ເນາະ. ໂດຍ. ເສັງພາກໜຶ່ງເນາະ ແມ່ນບໍ່? ພາກໜຶ່ງເດືອນນີ້ ບໍ່ ເສັງຈົບຊັ້ນເລີຍເນາະ. ໂດຍ. ເດືອນ 5 ແລ້ວພີ່ນ້ອງ ເສັງຈົບຊັ້ນເລີຍພີ່ນ້ອງເອີຍ. ໂທ້ ເຮືອນນ້ອງເພິ່ນນີ້ກະ ດັງໄຟນີ້ຊິບໍ່ຄວັນບໍ່ນ້ອງ ເວລານ້ອງດັງໄຟນັ້ນ? ຄວັນບໍ່ຢູ່ເຮືອນ? ຮະ? ມັນຄວັນ. ຄວັນບໍ່? ໂດຍ. ໂອ້ ພີ່ນ້ອງເອີຍ ແຕ່ບ່າວມິກ ຮູ້ຈັກບໍ່ບ່າວມິກ? ບໍ່. ບໍ່ຮູ້. ບ່າວກຳລັງມາເດີ ກຳລັງມາຫານ້ອງ ແຕ່ມາມື້ນັ້ນກໍບໍ່ໄດ້ເຂົ້າແວ່ຫານ້ອງ. ເຫັນບໍ່ບ່າວມິກມື້ນັ້ນ? ບໍ່. ບໍ່ເຫັນບໍ່? ບໍ່. ບໍ່ຈື່ບໍ່? ບ່າວມິກມາມື້ຊືນພີ່ນ້ອງເອີຍ ມື້ຊືນມາຫານ້ອງເພິ່ນ ນ້ອງທິບ ນີ້ນ້ອງສັງ ບ່າວມິກລືມລະ. ນ້ອງຈັນທະນາ. ນ້ອງຈັນທະນາ ອາຍຸ 11 ປີພີ່ນ້ອງເອີຍ. ໂທ້ ອໍ ມີປາກະປ໋ອງເນາະ. ກິນເຂົ້າກັບຫຍັງ? ບໍ່ ກິນແລ້ວເຂົ້າແລງຍັງ? ຍັງ. ຍັງ. ນີ້ແຫຼະພີ່ນ້ອງ ເຮືອນນ້ອງເພິ່ນ ເຫັນແລ້ວ ບໍ່ໄດ້ໃຫຍ່ເນາະ ເຮືອນນ້ອຍໆ ນ້ອງເພິ່ນຢູ່ ບ່ອນນອນກະ ພີ່ນ້ອງເອີຍ. ດຽວບ່າວສຳຫຼວດເບິ່ງກ່ອນເດີ. ໂດຍ. ນີ້ໄປເບິ່ງພີ່ນ້ອງຂີ່ໄຟກັນ. ຖ້າດັງໄຟນີ້ ຄືບໍ່ມີກວ່າ ບໍ່ເປັນຢູ່ແລ້ວເນາະ. ດີໃຈບໍ່? ດີໃຈ. ດີໃຈບໍ່ ເຫັນແລ້ວເດ້ ເຄື່ອງເຮືອນມາແລ້ວ ດີໃຈບໍ່ ຊິໄດ້ເຮືອນໃໝ່ແລ້ວ? ດີໃຈ. ແຕ່ອົດເອົາເດີ. ໂດຍ. ເນາະ ມີແຕ່ລໍຖ້າເນາະພີ່ນ້ອງ ມີແຕ່ດຽວກະຊິໄດ້ຕັ້ງເຮືອນໃໝ່ແລ້ວພີ່ນ້ອງເອີຍ. ແຕ່ວ່າໄດ້ເບິ່ງຈາກທີມງານສຳພາດເນາະ ກະ ແຕ່ວ່າເຮືອນເກົ່ານີ້ ທາງແມ່ນ້ອງວ່າຊິຍ້າຍອອກບໍ່? ໂດຍ. ຍ້າຍອອກ ວ່າຊິຕັ້ງເຮືອນບ່ອນນີ້ເລີຍບໍ່? ບໍ່. ນີ້ເບິ່ງຈາກຊ່ອງເນາະ. ເມື່ອຍບໍ່? ຮະ? ບໍ່. ບໍ່. ມີແຕ່ຢ້ານນ້ອງເພິ່ນກະເຫັນຄືວ່າໄດ້ລົດຖີບບໍ່? ຮະ? ໂດຍ. ມ່ວນບໍ່ຂີ່ລົດຖີບ? ມ່ວນ. ມ່ວນ. ແຕ່ກຳລັງຄັ້ງແລກບໍ່ນ້ອງໄດ້ລົດຖີບນີ້? ໂດຍ. ອໍ ບໍ່ເຄີຍຂີ່ລົດຖີບ ນ້ອຍໆກໍບໍ່ເຄີຍ? ບໍ່. ກຳລັງຄັ້ງແລກເນາະ. ດີໃຈແຮງບໍ່? ດີໃຈ. ນ້ອງເພິ່ນມີນ້ຳເຕົ້າແລ້ເນາະ ໃສ່ນ້ຳເຕົ້າແລ້ເອົາ. ອ້າວ ຄືບໍ່ເຫັນດອກໄຟບໍ່ນ້ອງ? ບໍ່ໄດ້ດອກໄຟບໍ່? ມີດອກໄຟບໍ່? ເຂົາເອົາອອກ. ເອົາອອກແລ້ວ. ໂດຍ. ອັນຈະໄດ້ຄືວ່າເອົາອອກ ບໍ່ມືດບໍ່ຊັ້ນມື້ແລງນີ້? ບໍ່. ເອົາອອກມື້ນີ້ນີ້. ໂດຍ. ໂອ້. ຈັກໜ້ອຍເຂົາກໍຊິໃສ່. ອອກມາ ມັນຮ້ອນຢູ່ນີ້ ມີແຕ່ໄປນັ່ງຢູ່ນອກກໍໄດ້ເນາະ. ໂດຍ. ໄປນັ່ງຢູ່ນອກໄປ. ໂອເຄ ນ້ອງເອົາອອກ ຍ່າງອອກມານອກ ຮ້ອນ ຢູ່ໃນເອົ້າແຮງ ພີ່ນ້ອງເອີຍ. ນີ້ເດ້ ໄມ້ແປ້ນ ຕົວນັ້ນໄມ້ເສັ້ນເນາະ. ໂດຍ. ນີ້ ມາເບິ່ງພີ່ນ້ອງ ຊິຄົບແລ້ວເດ້ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ໄມ້ເສັ້ນ ແລ້ວກໍຕີນເສົາ. ມີແຕ່ກໍຄືຍັງດົນເຕີບເນາະ ສ່ຳຊິໄດ້ຕັ້ງນີ້ເນາະ. ໂດຍ. ເຮືອນຫຼັງເກົ່າເພິ່ນ ຈື່ບໍ່ ຢູ່ເຮືອນຫຼັງນີ້ຈັກປີ ຈື່ຢູ່ບໍ່? ບໍ່ຈື່ບໍ່? ບໍ່. ບໍ່ຈື່. ສະບາຍດີ ສະບາຍດີ. ເປັນຫຍັງ? ເມື່ອຍເດ້ ເຂົາເບິ່ງ. ເປັນໄຂ້? ບໍ່. ຮະ? ໂດຍ. ໄຂ້ ໃຊ່ບໍ່? ໄຂ້ບໍ່? ໄຂ້ບໍ່? ຄິງຮ້ອນໜ້ອຍໜຶ່ງ. ມີຢານະ? ມີຢາກິນ? ຮະ? ມີ. ບໍ່ມີ. ມີ. ມີ. ກິນຢາເດີ ກິນຢາແລ້ວກໍນອນ. ຊິໄດ້ບ້ານໃໝ່ແລ້ວເດ້ບາດນີ້. ແມ່ນບໍ່? ແມ່ນ. ມີແຕ່ລໍຖ້າແຕ່ ເສົາມາ ແລ້ວກະ ຖ້າເສົາ ເສົາໄດ້ຕົ້ນໜຶ່ງ ຈັກຕົ້ນເພິ່ນຊິຕັ້ງໃຫ້ໄດ້ບໍ່? ເກົ້າເດ້. ຫຶ? ບໍ່ ນ້ອງຊິບໍ່ຮູ້ດອກ ແຕ່ແມ່ຂອງນ້ອງຊິ ເພາະວ່າມີເກົ້າເສົາ ເກົ້າຕົ້ນນັ້ນແຫຼະ. ເກົ້າເສົາປູນ ໜ້າຈະເກົ້າ. ເກົ້າຕົ້ນ ແຕ່ວ່ານ້ອງເພິ່ນ ອັບເດດແລ້ວບໍ່? ໃສ? ຖາມແລ້ວນ້ອງ. ຖາມແລ້ວ. ນ້ອງເພິ່ນຈີ້ ນ້ອງເພິ່ນລາຍໜ້າອາຍເດ້ນ້ອງ ເປັນຄົນໜ້າອາຍ. ອາຍບໍ່? ຄືນ້ຳຕາໄຫຼ ເປັນຫຍັງອີກ? ອາຍບໍ່? ເປັນຫຍັງ? ບໍ່ໄດ້ເປັນຫຍັງ. ວ່າຕິອາຍ ຄົນບໍ່ມັກປາກ. ວ່ານ້ອງເພິ່ນກໍສູ່ປາກປານໃດເນາະ ແຕ່ວ່າມີແຕ່ຍິ້ມພີ່ນ້ອງ ດີໃຈແຮງວະ. ອາຍນ້ອງເພິ່ນລາຍມັນ ເຂີນ ອາຍ ໃກ້ໆກັນເລີຍ ມາກໍໄດ້ສອງເຂດເລີຍ. ຈະໄດ້ໄປຫານ້ອງພິນຫັ້ນ ເພິ່ນວ່າໂອເຄ. ໂອເຄບໍ່? ມື້ອື່ນໃຫ້ບ່າວມິກມາຮັບ ແນວນັ້ນ ຫຼືໄປບອກນ້ອງເພິ່ນກໍໄດ້ ຫຼືວ່າບໍ່ໃສ່ບອກ ເປັນຫຍັງ ມີແຕ່ມື້ອື່ນໃຫ້ບ່າວມິກມາຮັບເລີຍ ແຕ່ເຊົ້າ ແຕ່ 5 ໂມງເດ້ ຫຼືວ່າ 5 ໂມງເຄິ່ງ. ກໍບໍ່ປານນັ້ນ ມັນຢ່າງກະສ່ຳ 6 ໂມງກໍທັນແລ້ວ ເຮົາໄປວັດ. ອັນນັ້ນ ເພື່ອເດ້ ເພື່ອເວລາ. ເອົ້າ ສູ້ໆ ພວກອ້າຍກໍບໍ່ໄດ້ອັບເດດນ້ອງເພິ່ນເນາະ ຖ່າຍນ້ອງພິນ ແລ້ວກໍເຫັນນ້ອງຂີ່ລົດຖີບ ຂີ່ໄປຂີ່ມາ ໃຫ້ບ່າວມິກອັບເດດຕໍ່ ເພາະວ່ານ້ອງບ່າວມິກເພິ່ນຍັງບໍ່ທັນຖ້າເດ້ນ້ອງເພິ່ນ ຍັງ. ຈັກໜ້ອຍບ່າວມິກກໍຊິມາຊ່ວຍເຮັດເຮືອນໄດ໋ນີ້. ໃຫ້ບໍ່? ໃຫ້. ນະ ມີແລ້ວບໍ່ຄົນເຮັດເຮືອນໃຫ້ນີ້? ບໍ່ຮູ້. ຫາ ແລ້ວພີ່ນ້ອງເພິ່ນ ມີແຕ່ທາງແມ່ຂອງນ້ອງແຫຼະ ຫາພີ່ນ້ອງ. ຫາພີ່ນ້ອງ ພີ່ນ້ອງມືຍໍຫັ້ນແຫຼະພີ່ນ້ອງ. ແຕ່ວ່າແປ້ນນີ້ກໍຫຼາຍເຕີບນະພີ່ນ້ອງເອີຍ. ແປ້ນປູ ປູ ແປ້ນປູ ໄມ້ເຊັນນີ້ເຫັນນະ ຫຼາຍເຕີບເດ້ໄມ້ເຊັນກໍ ໄມ້ເຊັນ ເປັນໄມ້ສະຍົວ ເສົາສອງເສົາເລີຍເດ້. ຍັງອີກເນາະ. ຍັງອີກເຈັດ ເທົ່າໃດ? ເຈັດເສົາ. ເຈັດເສົາ ພໍດີເກົ້າ. ເຈັດເສົາ 4 ມື້ ຍິນທາງບ່າວນົງເພິ່ນບອກ 4 ມື້ເດີ 4 ມື້ນີ້ເຂົາຊິມາສົ່ງອີກເສົາ. ແຕ່ວ່າເຮົາກໍບໍ່ໄດ້ອັນນັ້ນເນາະ ບໍ່ທັນ ພີ່ນ້ອງເອີຍ ຕອນເຂົາເອົາລົງເສົາ ບໍ່ທັນມາຊ່ວຍ ບໍ່ທັນຊ້ຳ ໄປສົ່ງໄອ້ນິດ ໄອ້ໜູນາ. ມີແຕ່ຍິ້ມລູກດຽວ. ໜຶ້ງແລ້ວເຂົ້ານະ? ຍັງ. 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 ໄດ້ໜຶ້ງບໍ່ມື້ນີ້ ຫຼືວ່າກິນເຂົ້າເຢັນ? ກິນເຂົ້າເຢັນບໍ່? ໂດຍ. ເຂົ້າເຢັນອັນບໍ່ໜຶ້ງກໍໄດ້ ແລ້ວອຸ່ນຄາວດຽວ. ຮຽນ ປ.4 ແລ້ວເນາະ ບ່າວມິກເວົ້າຈົນຕື່ນ ສ່ຳນີ້ຮຽນ ປ.4 ແຕ່ວ່ານ້ອງເພິ່ນເກັ່ງເຕີບໄດ້ຮຽນ ປ.4. ຊ່ວງເຮົາຮຽນນີ້ ສ່ຳນີ້ນີ້ຍັງ ປ.2 ປ.3 ປ.2 ປ.3 ປ.1 ປ.2 ຊະ ຕ່ຳເນາະ. ເນາະ. ເອົ້າ ມີແຕ່ສູ້ໆ ເປັນຈັ່ງຊັ້ນລະ ມີແຕ່ຊິໄປຫານ້ອງພິນກ່ອນຄັນໜຶ່ງ ຫານ້ອງພິນເລີຍ. ບອກນ້ອງພິນເລີຍ. ເອີ ໄປຫານ້ອງພິນແລ້ວກະຊິເມືອກໍບອກເພິ່ນນະ. ມີແຕ່ ເອົາໄມ້ ມີແຕ່ ໄປພີ່ນ້ອງ ມີແຕ່ຊິແວ່ມາຫານ້ອງພິນກ່ອນ ມາບອກເພິ່ນ ແຕ່ມື້ອື່ນເນາະ ຊິເອົານ້ອງເພິ່ນເຂົ້າວັດພີ່ນ້ອງເອີຍ ວ່າໄປທຳບຸນນີ້ແຫຼະ ໃຫ້ພໍ່ຂອງນ້ອງເພິ່ນເນາະ. ນີ້ ສະບາຍດີເດີ. ໂດຍ ສະບາຍດີ. ເອົາ ຢືນກໍໄດ້ ໃສ່ໄມ້ ໂດຍ. ໃສ່ຢູ່ ເສື້ອຢູ່ໃນ ແບບຢູ່ນອກມັນບໍ່ໄດ້. ບໍ່ໄດ້ບໍ່? ບໍ່ ມັນຈະມັນຕົກ. ມີແຕ່ບ່າວກໍຊິມາບອກຈັ່ງຊັ້ນເດີ. ໂດຍ. ແຕ່ມື້ອື່ນເນາະ. ໂດຍ. ມີແຕ່ໜຶ້ງແຕ່ເຂົ້າຫັ້ນແຫຼະໄປ. ໂດຍ. ມີແຕ່ເອົາເຂົ້າໄປ ແລ້ວກະມີແຕ່ກັບປຶ້ມເດີ. ໂດຍ. ມີບໍ່ປຶ້ມ? ບໍ່. ບໍ່ມີ ມີແຕ່ຊິບອກຫານະ ມີແຕ່ນ້ອງຈື່ຕິ ແບບຊື່ຂອງເພິ່ນຫັ້ນນະ. ຈື່. ໂດຍ. ຂໍປຶ້ມຢູ່ວັດກໍໄດ້ ບາງທີເຂົາມີເຂົາກໍໃຫ້. ໂດຍ ມີແຕ່ຂຽນຊື່ໃສ່ແລ້ວກໍໄວ້ຢູ່ຫັ້ນເນາະ. ໂດຍ ບໍ່ກະປຶ້ມຢູ່ນີ້ກໍໄດ້ ເອົາປຶ້ມຫຼານຂຽນໄວ້ກໍໄດ້ເນາະ. ແບບຂຽນຫັ້ນນະ ຂຽນໃຫ້ຄົບໝົດໃດ໋ ຂຽນໃຫ້ ເຄື່ອງນຳບໍ່? ແມ່ນ. ບໍ່ແມ່ນຂຽນແຕ່ຊື່ແຫຼະ ອາຈານຄູບາສູດວ່າ ຊື່ນີ້ນີ້ນະ ແລະ ເອີ້ນຊື່. ເຮົາຊິຂຽນເຄື່ອງທີ່ເຮົາເຄນໃຫ້ເພິ່ນນີ້ແມ່ນ ເຮົາຈະຂຽນໝົດຫັ້ນນະ. ໂອ້ ຂຽນໃສ່ເຈ້ຍໝົດ ແຕ່ວ່າຂຽນໃສ່ເຈ້ຍໝົດ ແລ້ວກະມອບໃຫ້ຜູ້ນີ້ຜູ້ນີ້ຫັ້ນນະ. ໂດຍ ວ່າຈຳນວນ ຖ້າວ່າເປັນໝາກໄມ້ບໍ່ ເຂົ້ານ້ຳຕຳປາ ຕົ້ນອີ່ສັງບໍ່ຫັ້ນນະ ເຮົາຕ້ອງໄດ້ຂຽນໃສ່ເຈ້ຍໝົດ. ໂດຍ. ເຂົ້າໃຈບໍ່? ເຂົ້າໃຈ. ໂດຍ ມີແຕ່ຈັ່ງຊັ້ນແລ້ວ ມີແຕ່ບ່າວຊິອອກເມືອກ່ອນເດີ. ໂດຍ. ມີແຕ່ມື້ອື່ນບ່າວຊິເຂົ້າມາເອົາ. ໂດຍ. ກໍບໍ່ໄກພີ່ນ້ອງ ກໍຢູ່ວັດຈຸນລານີ້ເນາະ. ໂດຍ ຢູ່ກັດ ໂດຍ ຢູ່ວັດຈຸນລາບໍ່ໄກ. ໂດຍ ມີແຕ່ນ້ອງກໍເຄີຍແລ້ວຕິ? ກະເຄີຍແຕ່ບໍ່ຮູ້ນະ ເວລາໄອ້ສັງ ເທື່ອໜຶ່ງເຄີຍໄປ ແຕ່ບໍ່ແມ່ນນ້ອງຂຽນ ພີ່ອ້າຍຂຽນໃຫ້. ອໍ ແຕ່ສະແດງວ່າກໍບໍ່ທັນເຂົ້າໃຈເນາະ. ໂດຍ ບາງທີໃຫ້ນ້ອງຂຽນຄົບທຸກຢ່າງ. ມີແຕ່ໄປຂຽນຢູ່ວັດເລີຍກໍໄດ້ມື້ອື່ນ. ຢ້ານນ້ອງຂຽນ ເປັນຕິ ຂຽນໜັງສື? ກໍບໍ່ເປັນປານໃດ. ບໍ່ເປັນກະດຽວໃຫ້ທາງບ່າວຊາຍ ຫຼືວ່າບ່າວມິກຂຽນໃຫ້ກໍໄດ້ ມີແຕ່ວ່ານ້ອງບອກ ໂດຍ ບອກຊື່ຂອງພໍ່ເພິ່ນ ແລ້ວເຮົາກໍຂຽນໃສ່. ໂດຍ. ແລ້ວກໍໃຫ້ເຄນ ໃຫ້ພະອາຈານເພິ່ນສູດນັ້ນແຫຼະ. ໂດຍ. ກໍມີແຕ່ຈັ່ງຊັ້ນລະເດີ. ໂດຍ. ສະບາຍດີ. ໂດຍ. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນເນາະ ພີ່ນ້ອງເນາະ. ກ່ອນອື່ນໝົດກໍກາບຂອບຂອບໃຈ FC ທຸກທ່ານ ຫຼື ຜູ້ໃຫຍ່ໃຈບຸນເນາະ ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຂອບຂອບໃຈຫຼາຍໆເດີ ແລ້ວກໍຝາກຕິດຕາມຊ່ອງບ່າວມິກ Channel ນຳແດ່ເດີ ພີ່ນ້ອງເດີ. ຊ່ອຍກົດໄລກົດແຊເປັນກຳລັງໃຈໃຫ້ບ່າວມິກເນາະ ແລະ ທຳຄລິບຕໍ່ໆໄປ ພີ່ນ້ອງເອີຍ. ຄລິບນີ້ບ່າວມິກກໍຊິຂໍຕົວລາກ່ອນເນາະ ມີແຕ່ໄວ້ພໍ້ໆກັນຄລິບໜ້າ ຫຼືວ່າຄລິບຕໍ່ໆເນາະ. ຊິຢູ່ໃສກໍລໍຕິດຕາມບ່າວມິກແດ່ເດີ ພີ່ນ້ອງເດີ. ຄລິບນີ້ບ່າວມິກກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງ. ບາຍບາຍ.